ອັນນີ້ເນາະ ມາເບິ່ງ ອັນນີ້ FC ມາເບິ່ງ ອັນນັ້ນ ຄົນດັງເດ້ນີ້ ນັກພາກພາສາໂອ້ຍ. ໂອ້ ແຕ່ລະແລງນີ້ເພິ່ນກະຂະຫຍັນເດ້ ນອກຈາກຈະແລ້ວວຽກຫົດຜັກຫົດຫຍ້າ ເພິ່ນຈຶ່ງເອົາຄລິບມາພາກຄວາມບັນເທີງໃຫ້ FC ເພິ່ນໄດ້ເບິ່ງນີ້ ເພິ່ນວ່າ. ແຕ່ວ່າຕອນນີ້ເອົາວຽກມາກ່ອນ. ເບື້ອງຫຼັງເພິ່ນ ພົນລະເມືອງລາວທຸກຄົນ ຈົ່ງເພີ່ມທະວີຄວາມ ສາມັກຄີ ທັບໆລະ ແວະນາວລະ. ຜູ້ໃດຈື່ບໍ່ນີ້ວ່າແມ່ນໃຜນີ້ ຄົນດັງ ຄົນດັງ ຈົນກະທັ່ງວ່າ FC ມາຫາເພິ່ນຢູ່ເຮືອນແລ້ວນີ້. ບໍ່ເຫັນເພິ່ນເບິ່ງ ແຕ່ຂ້ອຍໄປບວດໄປຢູ່ວັດຫຼາຍປີ ຫຼາຍປີແລ້ວ. ແຕ່ກີ້ກະຊ່ວງຄາວຍັງນ້ອຍກະຫຼິ້ນອາບນ້ຳ ອັນນີ້ ນ້ຳໜອງນຳກັນນະແຕ່ກີ້. ຊ່ວງຕອນນັ້ນເພິ່ນຍັງນ້ອຍໆແຕ່ກີ້ ດຽວນີ້ເພິ່ນໃຫຍ່ກວ່າຂ້ອຍແລ້ວນີ້. ກົກບົກກະອາຍຸຍືນເຕີບຫັ້ນແຫຼະ ຂ້ອຍວ່າເພິ່ນ. ໂອ້ ເທື່ອໜ້ານີ້ ເທື່ອໜ້ານີ້ມີ FC ຈະມາຫຼິ້ນ ພາ FC ຈະພາຜູ້ສາວເຈົ້ານີ້ມານັ່ງກິນເບຍຊິວໆຢູ່ອັນນີ້ ຢູ່ຮົ່ມກົກບົກນີ້ ສະອາດເດ້ນີ້. ເພິ່ນກະອະນາໄມຄູ່ອັນນີ້ເນາະ ນີ້ປັດກວາດ ແລ້ວກະອັນນີ້ຈູດຫັ້ນນະ ບ່ອນຫຼິ້ນບ່ອນເຊົານະ. ເພິ່ນວ່ານີ້ ໂອ້ ບໍ່ທັນມີເມຍ ບໍ່ທັນມີຜູ້ສາວນີ້ ໂອ້ ຫົດຜູ້ດຽວນີ້ເດີ ເພິ່ນວ່ານີ້. ຖ້າມີຜູ້ຊ່ວຍວຽກກ່ອນແລ້ວ ຈັ່ງຊິມີຄົນຊ່ວຍ ເພິ່ນວ່າ. ນີ້ ຈັກໜ້ອຍວ່າຖ້າວ່າງໆແລ້ວວຽກເພິ່ນຫັ້ນວ່າຊິອັນນີ້ ໃຫ້ເພິ່ນພາກຕະຫຼົກໃຫ້ເນາະ ຈັກຄລິບໜຶ່ງນະ ແບບຣຽວໆນະ ມາສຳພາດຫັ້ນເດີ. ແບບຣຽວໆ ເຊິ່ງເຈົ້າຂອງເອງກະພາກຄລິບຕະຫຼົກບໍ່ເປັນຫັ້ນນະ ເພາະວ່າແບບຈຸດເດັ່ນ ຫຼືວ່າສິ່ງທີ່ເຮົາຖະໜັດນະ ມັນຕ່າງຫັ້ນນະ ເຮົາກະບໍ່ເຄີຍເຮັດແດ່.